ຫຼາຍປານໃດດອກ. ເນາະພີ່ນ້ອງເນາະ ສາວພອຍລາວຍັງຂຶ້ນຢູ່ເນາະ. ໝາກມ່ວງກໍບໍ່ຫຼາຍປານໃດເນາະ ມັນໃກ້ຊິເບິດລະ. ເຮົາຊິຂຶ້ນໄປເຮັດໝາກມ່ວງແຜ່ນເນາະ. ຫາແນວມາໃສ່ລະບໍ່? ອັນນີ້ກະຕານ. ງາຕັ້ງຫັ້ນພອຍຍັງຫຼາຍຢູ່. ມັນກໍລອງໂອດງາໃຫ້ໜ້ອຍເບິ່ງກ່ອນ. ຕຽມກະຕ່າເກັບໝາກມ່ວງເນາະ ເປັນຄົນເກັບເນາະ ເປັນຄົນເກັບ ລີງກິນ. ມັນກໍບໍ່ຄ່ອຍຫຼາຍປານໃດເນາະພີ່ນ້ອງເນາະ ເພາະວ່າເຂົາເຈົ້າມາເກັບເລີຍ. ບໍ່ຫຼາຍປານໃດເນາະພີ່ນ້ອງ ເພາະວ່າເຂົາເຈົ້າສັ່ນເລີຍ. ເນົ່າເກືອບເລີຍນີ້. ເດີພີ່ນ້ອງເດີ ເກັບໝາກມ່ວງເຜັດ ໝາກມ່ວງແຜ່ນເດີ. ມາເຮັດໝາກມ່ວງແຜ່ນຢູ່ໄຮ່ເຮົາເອງເນາະ. ຕອນນີ້ເຮົາກະລ້າງແລ້ວເນາະ ແລ້ວຫຼັງຈາກນີ້ເຮົາກະຊິມາຄັ້ນເນາະ. ສາວຕາກັບສາວແອນເປັນຄົນຄັ້ນເນາະ. ມາເດີ ມາເດີພີ່ນ້ອງເດີ ຄັ້ນໝາກມ່ວງແຜ່ນເດີ ພໍໄດ້ກິນຍາມໜ້າເນາະ. ພາພີ່ນ້ອງໄປດູເດີ ເຄີຍເຮັດຄືກັນເນາະ ເປັນແຜ່ນຄືກັນເນາະ. ສອງມື້ສາມມື້ແມ່ນປີ້ນໄດ້ເນາະ. ໝາກມ່ວງແກ້ວພີ່ນ້ອງ. ໃຜເຄີຍເຮັດນີ້ໝາກມ່ວງແຜ່ນ ສອນແດ່ເດີພີ່ນ້ອງເດີ. ໃຜເຄີຍເຮັດໝາກມ່ວງແຜ່ນ ນວນໄດ້ພີ່ນ້ອງ. ຖ້າເຮົາມຸມນີ້ກັບໂຕເຮົາມຸມນີ້ ມັນແສບຕ່າງກັນ ມັນເປັນຫຍັງ ນວນບໍ່ຫຼາຍບໍ່? ຫຼັງຈາກນີ້ເຮົາກໍຕົ້ມແລ້ວເນາະພີ່ນ້ອງ ນຳໜ້າຕາຖື ຄລິບນີ້ກໍໄດ້ຈົບລົງແລ້ວພີ່ນ້ອງ. ແລ້ວກໍຝາກກົດໄລ ກົດແຊ ເພື່ອເປັນກຳລັງໃຈ ຢ່າລືມກົດຕິດຕາມເດີພີ່ນ້ອງ ເພື່ອເປັນກຳລັງໃຈ.